ພ້ອມຊິພົບກັບເພິ່ນຫຼືຍັງ? ໂອ້ຍ ເມື່ອຍ ພ້ອມແລ້ວ ເພິ່ນພ້ອມອີ່ຫຼີ ຢາກຟັງແລ້ວ ພ້ອມເຮັດຈັ່ງໃດພ້ອມ? ພ້ອມບໍ່ພ້ອມ? ໂອ້ຍ ອີກແລ້ວ ໃຫ້ເຮັດຈັ່ງໃດພ້ອມນະ? ຊັ້ນຕົວະ ພ້ອມບໍ່ພ້ອມ? ສອງມືຕິ ໄປເອົາໃໝ່ ພ້ອມບໍ່ພ້ອມ? ສຽງປົບມືດັງໆ ກັບຕ້ອນຮັບທ່ານອາຈານສົມບູນ ເງົາສາລີ. ກາບສະບາຍດີເທື່ອສອງ. ຄືຂ້າພະເຈົ້າເອງກໍບໍ່ແມ່ນເປັນຄົນເກັ່ງໂຄງການຫຍັງດອກ ມັນກໍຍ້ອນບໍລິສັດເພິ່ນເນາະ ນຳພາເຮົາເຮັດວ່າຊັ້ນຊະ ກໍຄືມານຳ ຄືກັບຕຳອິດກໍມານັ່ງຄືພວກທ່ານຊີ້ແຫຼະ ກໍຄິດຄືກັນນັ້ນລະວ່າເຮົາຊິເຮັດຈັ່ງໃດຈັ່ງໃດຫັ້ນນະ ວ່າບໍລິສັດເພິ່ນແຕ່ວ່າເຮົາເຂົ້າມາຕົວຈິງແລ້ວ ບໍລິສັດເພິ່ນກໍພາເຮັດພາທຳແນ່ນອນເນາະ ໂດຍທີ່ວ່າເຮົາບໍ່ເຄີຍຈັບໄມ ບໍ່ເຄີຍກ້າເວົ້າລົງບ້ານລົງເມືອງຫັ້ນນະ. ແລ້ວເປັນຫຍັງເຮົາຈຶ່ງກ້າ? ກໍຍ້ອນວ່າເພິ່ນພາເຮົາເຮັດ ບໍ່ເປັນເພິ່ນກໍໃຫ້ເປັນ ສິ່ງທີ່ວ່າເຮົາເວົ້າບໍ່ໄດ້ເພິ່ນເຮັດໃຫ້ໄດ້ ອັນນີ້ແມ່ນຕົວຈິງເນາະ ຂອງບໍລິສັດເພິ່ນເນາະ. ຄືຂ້າພະເຈົ້າເອງກໍບໍ່ກ້າ ບໍ່ຈັກເວົ້າດອກ ລົງບ້ານ ລົງໄປແຕ່ລະບ້ານເນາະ ເຮົາຊິໄປເວົ້າກັບບ້ານ ລວມບ້ານແຕ່ລະບ້ານ ມັນກໍບໍ່ໜ້ອຍຄົນເດ້ ຄືຂ້າພະເຈົ້າເອງກໍບໍ່ກ້າເວົ້າ ແຕ່ດຽວນີ້ເປັນຫຍັງຈຶ່ງກ້າເວົ້າເນາະ ຫານເວົ້າກັບພໍ່ແມ່ປະຊາຊົນ ເພາະວ່າບໍລິສັດເພິ່ນສອນ ອັນນີ້ບໍລິສັດສອນເຮົາເນາະ ຈຶ່ງໄດ້ມາກ້າມາຢືນໃນຈຸດນີ້ນະ ເວົ້າເນາະ. ອັນນີ້ກໍຄືເຮົາລົງບ້ານ ເປັນຫຍັງຈຶ່ງວ່າໄດ້ໄປຂາຍຝືຍນຳບ້ານ ບໍ່ແມ່ນວ່າໄປຂາຍດອກ ກໍຄືເຮົາລົງພື້ນທີ່ແຕ່ລະບ້ານເນາະ ລົງຕາມນະ ກະລວມບ້ານເນາະ ເລີ່ມຕົ້ນແມ່ນລົງລວມບ້ານເນາະ ເລີ່ມຕົ້ນແມ່ນລົງກັບພາກລັດວ່າຊັ້ນຊະ. ຫຼັງຈາກລົງກັບພາກລັດແລ້ວ ບໍລິສັດເຮົາເປັນຜູ້ນຳພາ ໄດ້ນຳ ແບບວ່າເສຍຄ່າຂອງເລື່ອງເສດຖະກິດນັ້ນ ເລື່ອງຫຍັງກະສິກຳນີ້ເນາະ. ບາດນີ້ຫຼັງຈາກເພິ່ນພາເຮົາເຮັດແລ້ວ ເຮົາກໍລົງເອງເນາະ ກໍຄືວ່າເຮົາຕາມລູກຄ້ານະ ກໍໄປຕາມ ກໍລົງແບບເຮົາລົງບ້ານແຕ່ລະບ້ານ ເຮົາຈະມີຜູ້ຮູ້ຈັກ ເຊັ່ນຕົວຢ່າງລົງກັບພໍ່ບ້ານ ຫຼືວ່າມີໝູ່ຄູ່ທີ່ວ່າເຮົາຕິດຕໍ່ໄດ້ນະ ເຮົາກໍໄປພົວພັນກັບເຂົາ ແລ້ວເຂົາກໍລວມພໍ່ແມ່ປະຊາຊົນໃຫ້ ກໍລົງໄປ ລົງໄປກໍໄປເວົ້າເລື່ອງສິນຄ້າເຮົານີ້ແຫຼະເນາະ ກໍໄດ້ວ່າເວົ້າອອກໄປແລ້ວກໍມີຜູ້ຈັບໃຈນະ ຢາກຊົມໃຊ້ ລົງບ້ານໜຶ່ງທີ່ໄລ່ໄປຂາຍອາຫານ ກໍມີຜູ້ຈັບຈອງເນາະ ບ້ານລະຕົ້ນສອງຕົ້ນ ແຕ່ວ່າເຮົາລົງໄປ 10 ໝູ່ບ້ານ ມັນກໍໄດ້ 20-30 ຕັນເດ້ ມັນກໍບໍ່ໄດ້ຍາກເນາະພີ່ນ້ອງເນາະ. ແຕ່ວ່າເຮົາຄິດວ່າມັນຊິຍາກ ແຕ່ວ່າບັດເຮົາເຂົ້າມາຊະແທ້ເນາະ ໃນບໍລິສັດເພິ່ນພາເຮົາເຮັດແລ້ວນະ ພາແບບວ່າເພິ່ນຈູງມືເຮົາໄປເຮັດໄປທຳ ອັນນີ້ແມ່ນຄືປະທານເພິ່ນໃຫ້ຄວາມຮູ້ ເພິ່ນເວົ້າແມ່ນຄວາມຈິງເດີ. ແຕ່ກີ້ກໍຄືຂ້າພະເຈົ້າເອງກໍຄິດວ່າ ໂອ້ ມັນຊິໄດ້ບໍ່ເດເນາະ ຄືເຮົາບໍ່ແມ່ນຊິເປັນຄົນເກັ່ງຄົນກ້າ ບໍ່ໄດ້ຮຽນມາຈາກໃສເນາະ ແຕ່ວ່າທຸກມື້ເຮົາກໍມີຄວາມສາມາດທີ່ວ່າລົງໄປແຕ່ລະບ້ານ ບອກກັບພໍ່ແມ່ປະຊາຊົນໄດ້ ວ່າຊັ້ນຊະ. ກໍເວົ້າເຖິງສິນຄ້າເຮົາກໍປົກກະຕິຂອງມັນເນາະ ທີ່ວ່າງາມດີເລີດປະເສີດໝູ່ກໍບໍ່ ແຕ່ວ່າມັນກໍຄຸນນະພາບມັນກໍແຕກຕ່າງກັນເນາະ ແຕ່ລະຢ່າງ. ກໍຄືຂ້າພະເຈົ້າເອງວ່າໄດ້ຂາຍແບບວ່າ 15 ຕັນ ພວກ 30 ຕັນນະ ກໍຄືລົງພື້ນທີ່ແຕ່ລະບ້ານ ແລ້ວລົງໄປຕາມວ່າ ເຮົາມີພັກພວກ ກໍໂທນັດກັບເຂົາວ່າ ເອີ ເຮີ້ຍ ໂຕລົງຄົນໃຫ້ເຮົາແດ່ເດີ ເຂົາກໍໂອເຄນະ ເຮົາກໍມີສ່ວນໄດ້ໃຫ້ເຂົາ. ຖ້າວ່າ ເອີ ເຮົາມີຍອດຊື້ຍອດຂາຍໃຫ້ໂຕຊີ້ນະ ເຮົາກໍຊິມີໃຫ້ໂຕເທົ່ານັ້ນເທົ່ານີ້ ເຮົາກໍວ່າກັນນະ ປະສານກັບເຂົານະ ເຮົາກໍໄດ້ຂາຍບ້ານລະສອງສາມຕົ້ນນີ້ແຫຼະ ຂ້າພະເຈົ້າເອງນະ. ບັດນີ້ຫຼາຍບ້ານມັນກໍຫຼາຍຕົ້ນເນາະ ເຮົາກໍໄລ່ເປັນພວກນະ 30 ຕັນນະ. ມັນກໍບໍ່ໄດ້ຍາກເດີພີ່ນ້ອງເດີ. ເຮົາຄິດວ່າ ໂອ້ ມັນຊິຍາກ ຊິໄປຂາຍຜຸຍວິທີໃດດີ ຜຸຍກະສອບສອງສອບ ໂດຍທີ່ວ່າບໍ່ເຄີຍເວົ້າ ຊິໄປເວົ້າກັບເຂົາແນວໃດຊິໄດ້ຂາຍ. ອັນນີ້ເຂົ້າມາເລີຍບໍລິສັດ ເຂົ້າມາເພິ່ນຊິພາເຮົາເຮັດ ພາເຮົາທຳ ມາຮຽນ ຄືຂ້າພະເຈົ້າໄດ້ມາຮຽນນີ້ເນາະ ກະຮຽນໄປຕາມຂັ້ນຕອນມັນຫັ້ນແຫຼະ ແລ້ວເຮົາຊິເກັ່ງເອງ. ຂ້າພະເຈົ້າທ່ຽວມາຮຽນເນາະ ປີທີ 4 ຄອດ 1 ຄອດ 2 ຮອດຄອດ 5 ແລ້ວກະ STP 1 ຮອດ STP 5 ເນາະ. ເຮົາກະສະຫຼາມາຮຽນໃນວັນເສົາວັນທິດ ສອງມື້ຕໍ່ທິດນະ. ຂ້າພະເຈົ້າລຸຍຢູ່ເດ້ ປີຜ່ານມາເນາະ ຝົນຕົກຟ້າລົງກໍບໍ່ໄດ້ຢູ່ເດ້ ລຸຍກັບອາຈານຍອດຊາຍເນາະ ລົດອາຈານຍອດຊາຍຈົນວ່າໝຸ່ນພຸ້ນແຫຼະ. ລຸຍກັນຫັ້ນນະ ສາມຄົນສີ່ຄົນ ຝົນຕົກກໍບໍ່ໄດ້ຢູ່ ແຂ່ງຝົນໃສ່ເສື້ອຝົນ ເພາະວ່າຂ້າພະເຈົ້າຂີ່ລົດຈັກມາຫາອາຈານຍອດຊາຍຢູ່ບ້ານເພິ່ນເດ້. ຂ້າພະເຈົ້າຢູ່ສົມສະໜຸກ ເພິ່ນຢູ່ບ້ານໂຄນໃຫຍ່ ເຮົາຕ້ອງໃຊ້ລົດຈັກ ບາງທີກໍລົງມາຢູ່ຄ້ອຍພູຮອນ ມາຖ້າເພິ່ນຢູ່ຫັ້ນ ນຸ່ງເສື້ອຝົນນີ້ແຫຼະ ປຽກ ລຸຍມາຮຽນໃນບໍລິສັດເພິ່ນຫັ້ນນະ. ແຕ່ວ່າມັນກໍໄດ້ຜົນ ຄືຂ້າພະເຈົ້າເອງກໍ ໂອ້ ຍອມຮັບວ່າໄດ້ຜົນ ບໍລິສັດເພິ່ນຈັບມືເຮົາທຳວ່າຊັ້ນ ເຮົາໃຫ້ມີປະສົບການວ່າຊັ້ນ ໂດຍທີ່ວ່າເຮົາບໍ່ເປັນຄົນກ້າປາກກ້າເວົ້າ ບໍ່ເປັນຄົນເກັ່ງວ່າຊັ້ນຊະ. ແຕ່ວ່າເຮົາເຂົ້າມາຮຽນຮູ້ແທ້ໆ ລະບົບບໍລິສັດເພິ່ນແນ່ນອນເດີ ອັນນີ້ເດີ ຕົບມືໃຫ້ລະບົບບໍລິສັດເພິ່ນເນາະ. ວ່າ ໂອ້ ຈັ່ງໃດເນາະ ລົງ ຢ່າຊິຄິດວ່າ ໂອ້ ເຮັດຈັ່ງໃດເນາະ ເຮົາຊິລົງໄປຂາຍ ເຮົາຊິຂາຍໄດ້. ລົງໄປເຮົາກໍເວົ້າປົກກະຕິ ແຕ່ວ່າສິນຄ້າເຮົາມັນໄດ້ຂາຍຢູ່ແລ້ວ ເຮົາບໍ່ຕ້ອງຢ້ານ ໄດ້ຂາຍແນ່ນອນ ພີ່ນ້ອງ ບໍ່ຕ້ອງຢ້ານເດີ. ຄືຂ້າພະເຈົ້າເອງເປັນຫຍັງວ່າໄດ້ຂາຍ 15 ຕັນ 30 ຕັນ ກໍລົງໄປພື້ນທີ່ແຕ່ລະບ້ານນີ້ລະ ໄປຊັກຊວນ ເວົ້າລົມ ໂອ້ລົມກັບ ແຕ່ວ່າມັນມີຜູ້ຈັບໃຈມາເດ້ ວ່າມັນຊິໄປຂາຍບາດດຽວ 30 ຕັນ ບໍ່ແມ່ນໃດ ເຮົາກໍລົງແຕ່ລະບ້ານນະ. ກໍຄືບໍລິສັດເພິ່ນໃຫ້ເຮົາອອກແບນເນີ ເຮົາກໍອອກແບນເນີ ເຮັດແບນເນີໃຫ້ ເຮົາກໍລົງຂຽນບ້ານນັ້ນບ້ານນີ້ ເຮົາກໍນັດລົງໄປ ກໍໄດ້ຂາຍເດີພີ່ນ້ອງເດີ ສ່ຳນັ້ນ. ຊິວ່າ ໂອ້ 30 ຕັນຂາຍຍາກ ບໍ່ຍາກ 20-30 ຕັນແມ່ນບໍ່ຍາກ ສຳລັບວ່າຂ້າພະເຈົ້າແມ່ນບໍ່ຍາກເນາະ ແຕ່ວ່າເຮົາຄິດວ່າມັນຊິຍາກ ແຕ່ວ່າມັນບໍ່ຍາກ. ເຮົາຕ້ອງໄດ້ເຮັດ ໄດ້ລົງ ໄດ້ທຳ ວ່າຊັ້ນຊະ. ຄັນວ່າຊື້ຝຸ່ນມາ ຝຸ່ນ 30 ຕັນມາໄວ້ ຍາກຄືວ່າແຫຼະ ຄັນເຮົາບໍ່ເຮັດບໍ່ລົງ ຊິຖ້າໝູ່ມາຊື້ເຮົາ ເຂົາບໍ່ຊື້ ເຂົາບໍ່ມາເດ້. ເຮົາຕ້ອງໄປລົງກ່ອນ ໃຫ້ເຂົາຮັບຮູ້ກ່ອນເນາະ ແຕ່ລະບ້ານນະ. ບໍ່ວ່າຫຼາຍດອກ ເອົາສ່ຳວ່າບ້ານລະຕົ້ນ ໄດ້ຂາຍແນ່ນອນ ບ້ານລະຕົ້ນ. ເພາະວ່າປາກຊ່ອງເຮົາທຸກຄົນເຂົາເຮັດສວນ ເພາະວ່າຝຸ່ນເຮົາມັນໃຊ້ໄດ້ທຸກເບິດເດ້ ໃຊ້ໄດ້ເບິດ ຝຸ່ນທຸກພືດວ່າຊັ້ນຊະ ບໍ່ວ່າແຕ່ກາເຟ ເປັນຜັກເນາະ ເປັນຜັກເຄື່ອງອຸບນີ້ເຮົາກິນນີ້ນະ ມັນໄດ້ເບິດ ເປັນອຶບັກແຕງ ຈັ່ງໃດເບິດເດ້ ຕອບໂຈດໄດ້ເບິດວ່າຊັ້ນຊະ. ບໍ່ຕ້ອງຢ້ານວ່າບໍ່ໄດ້ຂາຍເດີພີ່ນ້ອງເດີ ໄດ້ຂາຍແນ່ນອນ. ອັນນັ້ນທຸກຄົນຊິມອງວ່າ ໂອ້ ຂ້ອຍຂາຍຈັ່ງໃດເດ້ 30 ຕັນ 40 ຕັນຫັ້ນນະ ກໍຄືຂ້າພະເຈົ້າເອງກໍມອງຄິດຄືກັນແຕ່ກີ້ເນາະ ແຕ່ວ່າໄດ້ເຂົ້າມາຮ່ຳຮຽນນຳເພິ່ນແລ້ວ ເຮົາຮູ້ແລ້ວນະ ເຮົາຮູ້ວິທີແລ້ວວ່າເພິ່ນບອກເພິ່ນສອນເຮົາແລ້ວວ່າຊັ້ນ ເຮົາໄປເຮັດໄດ້ຜົນແນ່ນອນເລີຍ. ກໍຄືຂ້າພະເຈົ້າເອງກໍໄດ້ຂາຍ 30 ຕັນເນາະ ລົງ 30 ຕັນນີ້ນະ ກໍຄືໄດ້ຂາຍ ບໍ່ແມ່ນປີນີ້ບໍ່ແມ່ນວ່າ 30 ຕັນເດ້ ເປັນ 100 ຕັນເດ້ ຂ້າພະເຈົ້າຂາຍນີ້. ເອົ້າ ເປັນຮ້ອຍເດ້ ບໍ່ແມ່ນວ່າ 30 ຕັນໃດ໋. ສະເພາະວ່າເຮົາວ່າຂາຍ 15 ຕັນ 30 ຕັນຫັ້ນ ຂາຍຈັ່ງໃດ? ກໍລົງພື້ນທີ່ແຕ່ລະບ້ານ ເພາະວ່າຄັນເຮົາເຂົ້າມາຮຽນແລ້ວເນາະ ເຮົາຊິລົງບ້ານໃດເມືອງໃດ ບໍລິສັດເພິ່ນນຳພາເຮົາໄປ ເພາະແຕ່ວ່າເຮົາສະເໜີມາ ເພິ່ນສະໜອງໃຫ້ວ່າຊັ້ນຊະ. ແຕ່ວ່າເຮັດໃນລະບົບເພິ່ນວ່າຊັ້ນຊະ. ຄັນເຮົາໄປນອກລະບົບເພິ່ນ ເພິ່ນກໍບໍ່ໄປນຳເຮົາ ຄືເພິ່ນເວົ້າເຮົາຫັ້ນແຫຼະ. ແນວໃດມັນກໍຕ້ອງໄດ້ຂາຍເດີພີ່ນ້ອງເດີ. ກໍຂ້າພະເຈົ້າກໍມີປະມານນັ້ນເນາະ. ກໍຂໍຂອບໃຈເນາະ. ນີ້ຄັບ ເພິ່ນຂາຍປຸ໋ຍໃນໄລຍະເວລາອັນສັ້ນໄດ້ເປັນ 100 ຕັນພຸ້ນເດ້. ການຂາຍນະຄັບ ແລກໆ ເພິ່ນກໍເຂົ້າມາ ເພິ່ນກໍບໍ່ຮູ້ຫຍັງຄືກັນນັ້ນແຫຼະ. ເພິ່ນເປັນຄົນສວນເນາະ ຍັງບໍ່ທັນແມ່ນນັກທຸລະກິດເຕັມໂຕ. ຫຼັງຈາກທີ່ເຂົ້າມາສູ່ບໍລິສັດນີ້ແລ້ວ ເພິ່ນກໍເຂົ້າມາຮຽນຮູ້ນະຄັບ ເອົາຄວາມຮູ້ທີ່ບໍລິສັດເພິ່ນໃຫ້. ບໍລິສັດເພິ່ນຊິມີຄວາມຮູ້ ທ່ານຂາຍບໍ່ເປັນ ບໍລິສັດສອນໃຫ້ທ່ານຂາຍຄັບ ແລ້ວກໍພາທ່ານຂາຍພ້ອມ. ທ່ານລົງພື້ນທີ່ບໍ່ເປັນ ບໍລິສັດເຮັດໃຫ້ນະຄັບ ພາລົງ ສອນວິທີການລົງພື້ນທີ່ໃຫ້. ທ່ານເວົ້າບໍ່ເປັນ ບໍລິສັດສອນໃຫ້ທ່ານເວົ້າເປັນ ເວົ້າເກັ່ງພ້ອມນະຄັບ ເວົ້າຈົນຫູດັບຕໍ່ໄປພຸ້ນລະ ໝູ່ຟັງຈົນລຳຄານພຸ້ນລະ ຫາໝ່ອງລົງຈົນບໍ່ໄດ້ພຸ້ນນະຄັບ. ເພິ່ນສອນໃຫ້ເວົ້າເກັ່ງເລີຍນະຄັບ. ທ່ານບໍ່ຮູ້ກ່ຽວເລື່ອງການຕະຫຼາດ ເພິ່ນສອນເລື່ອງການຕະຫຼາດ. ມີບໍລິສັດພາສໂກລາວບໍລິສັດດຽວຄັບທີ່ເຮັດແບບນີ້. ບໍລິສັດອື່ນເຂົາບໍ່ສອນທ່ານເດ້ ມີແຕ່ບອກວ່າໄປຂາຍ ໄປຂາຍ ໄປຂາຍ. ແຕ່ວ່າບໍລິສັດເຮົາບໍ່ຍອມປ່ອຍທ່ານໄປຂາຍເອງນະຄັບ ໃຫ້ທ່ານມາຮຽນຮູ້ເຂົ້າສູ່ລະບົບຂອງບໍລິສັດສາກ່ອນ ແລ້ວຈັ່ງຊິຄ່ອຍສອນໃຫ້ທ່ານຂາຍ ວ່າຂາຍຈັ່ງໃດແບບໃດນະຄັບ. ປົບມືໃຫ້ກັບບໍລິສັດເຮົາຄັບ. ຖ້າທ່ານໃດທີ່ຄິດວ່າ ກູຊິໄດ້ຫຼືບໍ່ໄດ້ ກູຊິເປັນຫຼືບໍ່ເປັນ ກູຊິເກັ່ງບໍ່ເກັ່ງ ທ່ານບໍ່ຕ້ອງໄປຫ່ວງເລື່ອງນັ້ນຄັບ. ບໍ່ໄດ້ກ່ຽວກັບວ່າທ່ານຈົບຫຍັງມາ. ຄືຢ່າງແມ່ວາສະໜານີ້ນະຄັບ ລາວບໍ່ໄດ້ຮຽນໜັງສືເດ້ນະ ລາວອ່ານໜັງສືບໍ່ອອກ ແຕ່ວ່າລາວເປັນຄົນສົນໃຈ ເປັນຄົນມັກຂີດມັກຂຽນ. ດຽວນີ້ລາວຂຽນຊື່ລາວເປັນ ມາພີ້ເດ້ ຂຽນຊື່ເປັນແລ້ວເດ້ນະ.